ພໍດີບ່າວລີກຳລັງຊິ ເອົ້າ ເຂົ້າມາຄລິບຕົວເອງລະບັດນີ້. ພໍດີບ່າວລີກຳລັງຊິເຂົ້າມາຫາທາງນ້ອງອອຍບໍ່ ຫຼືນ້ອງອ້ອຍ ນ້ອງອອຍ ທີ່ບ່າວລີມາແລກໆ ທີ່ບ່າວຕຽງແນະນຳໃຫ້ມາຖ່າຍແຫຼະ ນ້ອງເພິ່ນກະໄປຜ່າຕັດຕອນນັ້ນແຫຼະ ຜ່າຕັດມົດລູກຫັ້ນນະ. ແລ້ວບັດນີ້ລະບ່າວລີກໍບໍ່ໄດ້ມາເລີຍ ບ່າວລີກັບບ້ານກ່ອນ ເຫັນບ່າວຊຽງຫັ້ນແຫຼະ ໄປຮັບມາແຕ່ໂຮງບານ ແລ້ວກໍມາສົ່ງ ແລ້ວກໍໄດ້ມາພັກຟື້ນຢູ່ເຮືອນວ່າຊັ້ນ. ບ່າວລີມາມື້ນີ້ກໍມີທາງແມ່ໃຈດີເນາະ ແມ່ໃຈດີຢູ່ທາງຕ່າງປະເທດ ເພິ່ນຝາກເງິນມາ 50 ດອນ ຫຼືວ່າ 1 ລ້ານກີບ ແລ້ວກໍມີແມ່ໃຈດີຢູ່ຝັ່ງໄທເນາະ ເພິ່ນຝາກມາເງິນມາ 2,000 ບາດ ພີ່ນ້ອງ. ດຽວຊິໄປເບິ່ງຊື່ເພິ່ນນຳຫຼັງເນາະ ກໍລວມໆກັນກໍພໍດີເປັນ 3,000 ກວ່າບາດ ຫຼືວ່າປະມານ 2 ລ້ານໜ້ອຍໆນີ້ແຫຼະ ພີ່ນ້ອງເນາະ ເປັນເງິນກີບກໍໄດ້. ດຽວຊິມາມອບໃຫ້ນ້ອງເພິ່ນ ບໍ່ຮູ້ວ່າຢູ່ເຮືອນຫຼືບໍ່ ຫຼືຈັ່ງໃດ ເພາະວ່າກໍບໍ່ໄດ້ນັດໝາຍເພິ່ນ. ຈິງໆກໍມີເຟສນ້ອງເພິ່ນຢູ່ໃດ ລືມນັດ. ໄປເບິ່ງກ່ອນ ເພາະວ່າເຫັນເພິ່ນວ່າເພິ່ນພັກຟື້ນ ຄືຊິບໍ່ໄດ້ໄປໃສຫັ້ນນະ. ໄປເບິ່ງກ່ອນ ບໍ່ຮູ້ວ່າເປັນແນວໃດ ເພາະວ່າເພິ່ນຜ່າຕັດມາຮຽບຮ້ອຍແລ້ວ ແລ້ວຊິໄປຖາມລາຍລະອຽດວ່າມັນເປັນຈັ່ງໃດ ການຜ່າຫັ້ນນະ ຍັງຊິມີລູກໄດ້ຫຼືບໍ່ ຫຼືຈັ່ງໃດເນາະ ພີ່ນ້ອງເນາະ. ໄປ ຂຶ້ນໄປຫານ້ອງເພິ່ນກ່ອນ. ນີ້ແຫຼະ ນີ້ເປັນສະພາບເຮືອນຂອງນ້ອງຫຼ້າເພິ່ນ ພີ່ນ້ອງ ເປັນເຮືອນໄມ້ ເຮືອນໄມ້ເກົ່າໆເນາະ ຢູ່ໃນໂນນນີ້ເລີຍ ຢູ່ໃນທີ່ສູງໆນີ້ເລີຍ ຢູ່ກັບແມ່ ເພິ່ນກະຢູ່ກັບແມ່ສອງຄົນເນາະ ປະກັບພໍ່ວ່າຊັ້ນດອກ. ໂອ້ ອາຍະບໍ່ຫະ? ໂອ້ ມາຢ້ຽມບໍ່? ຢ້ຽມນາງອອຍບໍ່? ເອົ້າ ຫຼາຍຄົນອີ່ຫຼີນີ້. ໂອເຄ ໂອເຄ ພີ່ນ້ອງເອີຍ ເອົ້າ ສະແດງວ່າຍັງບໍ່ຫາຍດີບໍ່ຊັ້ນນະ? ຍັງບໍ່ເຊົາບໍ່? ເອົ້າ ຄືຫຼາຍມື້ແຫຼະ ເປັນແນວໃດ? ມັນເປັນ ມັນຮາກຕະຫຼອດນີ້ລູກເອີຍ. ເພິ່ນຮາກບໍ່? ກິນເຂົ້ານະຮາກ ກິນນ້ຳກະຮາກ. ກິນເຂົ້າກະຮາກ ກິນນ້ຳກະຮາກ. ເອົາແຫຼະ ເປັນແນວໃດ? ເປັນໄທບ້ານ ເຂົາໄປໄຮ່ໄປສວນລູກເອີຍ ນີ້ຫຼານໄປບໍ່ໄດ້. ໂດຍ ເຈົ້າ ເຈົ້າ ເບິ່ງແປັບໜຶ່ງ ມາ ເປັນເຮືອນນ້ອງເພິ່ນກ່ອນ ເບິ່ງເດີ ຂໍອະນຸຍາດເດີ ຢູ່ເຮືອນ ປຶບ ເປັນແນວໃດ ຄືວ່າຈັ່ງຊັ້ນ? ເຮີ້ຍ ໃສ ຢູ່ໝ່ອງໃດ? ເອີຍ ໂອເຄ ໂອເຄ ເບິ່ງ ອ້າຍຂໍອະນຸຍາດເດີ. ໂອເຄລະບໍ່? ສະດວກລະບໍ່? ໂອ້ ຮາກບໍ່ອັນນັ້ນນະ? ເອີຍ ພີ່ນ້ອງເອີຍເນາະ ເບິ່ງເດີ ອ້າຍຂໍໂທດເດີ. ສຸດລະບໍ່ນີ້? ເບິ່ງ ຈະເອົາຜ້ານີ້ມາກັ້ງໃໝ່ບໍ່? ຖືກແສງບໍ່ໄດ້. ເອົາເລີຍ ອ້າຍຕ້ອງປິດກ່ອນບໍ່ນີ້? ເປັນແນວໃດ? ສະບາຍດີເດີນ້ອງເດີ. ສະບາຍດີ. ເອົາ ແຮງຈ່ອຍລົງບາດນີ້ບໍ່? ກິນເຂົ້າບໍ່ໄດ້. ເອົາແລ້ວ. ເອົາ ໄປຜ່າມາວ່າຊິດີ ເປັນແຮງເປັນໄປແນວໃດ? ເບິ່ງ ຂໍໂທດເດີ ຊິໃສ່ນີ້ ຊິໃສ່ ປັບ ຈະໜີບໃສ່ ໜີບໄດ້ບໍ່? ໜີບໃສ່ໂຕປາຍມັນໃຫ້ກໍໄດ້. ເປັນແນວໃດແທ້? ໂດຍ ເອີຍ ມີໂອກາດໄດ້ມາ ອ້າຍກໍໄດ້. ມາຈັກມື້ແລ້ວແຕ່ລົງໂຮງໝໍ? ມາແຕ່ວັນສຸກ ມາບ້ານ. ມາແຕ່ວັນສຸກພຸ້ນ. ມື້ນີ້ກໍວັນສຸກນີ້. ຢູ່ໂຮງໝໍກໍ 4 ມື້. ອາທິດໜຶ່ງແລ້ວນີ້ເນາະ. ໂດຍ. ອາທິດໜຶ່ງພໍດີ ຄົບຮອບອາທິດໜຶ່ງພໍດີ ນີ້ວັນສຸກໄປເລີຍ ມື້ນີ້ກໍໄດ້. ອ້າວ ເປັນຈັ່ງໃດ? ພໍດີແມ່ ພໍດີແມ່ລາວ ມານັ່ງນຳກັນພີ້ກໍໄດ້ ມານັ່ງພີ້. ແມ່ກໍເປັນຜູ້ຈ່ອຍຄັກຈ່ອຍແດ່. ເອີຍ. ແມ່ເຂົາບໍ່ໄດ້ກິນເຂົ້າ. ສະບາຍດີ. ລາວກໍບໍ່ຄ່ອຍໄດ້ຍິນໄດ໋ ແມ່ລາວກໍໄດ້. ຮູແບບຮູຕຶງໆ ເອີຍ ຂໍອະນຸຍາດ ພີ່ນ້ອງມາຢ້ຽມແມ່ນເບິດເລີຍກີ້ນີ້ບໍ່? ໂດຍ ເພິ່ນມາຢາມ ເບິ່ງກັນເດີ ນະບ່າວ ອັນນີ້ກ່ອນ ມື້ນັ້ນຫັ້ນ ບ່າວລີເອົາເງິນໄປມອບໃຫ້ 2 ລ້ານ ກ່ອນນ້ອງເພິ່ນຊິຜ່ານະ ກ່ອນນ້ອງເພິ່ນຊິຜ່າ ແລ້ວກະຫຼັງຈາກຜ່າແລ້ວ ບ່າວລີກໍບໍ່ໄດ້ມາຢາມເລີຍ ບ່າວລີກັບບ້ານກ່ອນ ມີແຕ່ບ່າວຊຽງຫັ້ນແຫຼະ ເພິ່ນປະສານຫາ ແລ້ວກະຄືວ່າເອົາເງິນເອົາທອງໄປມອບໃຫ້ນ້ອງນີ້ ເບິ່ງ ອ້າຍຖາມກ່ອນ ເພິ່ນຜ່າຕັດຮຽບຮ້ອຍແລ້ວບໍ່? ໂດຍ ຮຽບຮ້ອຍແລ້ວ ເພິ່ນວ່າຍັງຊິມີລູກໄດ້ຢູ່ບໍ່? ກໍບໍ່ຮູ້ກັນ ບາງຄົນວ່າມີລູກໄດ້. ເຈົ້າຖາມເພິ່ນຢູ່ບໍ່ລະ? ບໍ່ໄດ້ຖາມ. ບໍ່ໄດ້ຖາມຈ້ອຍ. ແລະ ໂອ້ຍເນາະ ມັນເປັນແນວໃດບັດນີ້ ເຈົ້າຄືຮາກຄືຫຍັງ ມັນເປັນຈັ່ງໃດອັນນີ້ນະ? ຫາກມັນກິນເຂົ້າບໍ່ແຊບ ປາກນີ້ຈັກຫຍັງກິນກະ ກິນຫຍັງກະບໍ່ລົງ. ເອົາແລ້ວ ເປັນແຕ່ມາພຸ້ນເລີຍບໍ່ນ້ອງ ຫຼືຈັ່ງໃດ? ໂດຍ ເປັນແຕ່ມາ ຕອນຢູ່ໂຮງໝໍຫັ້ນແຮງຮາກກວ່ານີ້ ກິນເຂົ້າກໍບໍ່ໄດ້ ໝົດຄືນຮາກຕະຫຼອດ. ອັນນີ້ນັ້ນ ອ້າຍຖາມແດ່ ເພິ່ນໃຫ້ມາແລ້ວບໍ່ ຫຼືເຈົ້າຕ້ອງຂໍມາເອງ? ຢູ່ເມືອເຮືອນນີ້ ເພິ່ນໃຫ້ເມືອ. ເພິ່ນໃຫ້ມາແລ້ວ ຢ້ານວ່າເຈົ້າມາກ່ອນເອງຫັ້ນນະ. ເພິ່ນບອກວ່າ ຢາກເບິ່ງກໍເບິ່ງ ແຕ່ຢາກເມືອກໍເມືອ ເພິ່ນບອກແບບນັ້ນ. ຄວາມໝາຍ ສັກຢາຫຍັງກໍບໍ່ໄດ້ແລ້ວ ມີແຕ່ເບິ່ງຊື່ໆ ກໍເລີຍເມືອ. ມີແຕ່ເຂົາເບິ່ງ. ກ່ອນຜ່າຕັດກັບຫຼັງຜ່າຕັດ ໂຕໃດເຈົ້າກໍຮູ້ສຶກດີຂຶ້ນຢູ່ແມ່ນບໍ່ ຫຼືແນວໃດ? ກໍດີ ມີແຕ່ກິນເຂົ້າບໍ່ແຊບນີ້ແຫຼະ ມີແຕ່ວິນຫົວ ແລະຢາກຮາກ. ໂດຍ ໂດຍ ແຕ່ໂຕທ້ອງເຈົ້າເຈັບນີ້ມັນບໍ່ເຈັບແລ້ວ? ເຈັບແຕ່ ເຈັບແຜຕິ? ບໍ່ເຈັບປານໃດ. ຢ້ານຍັງເຈັບແຜ ອ້າຍເບິ່ງແມ່ນບໍ່? ເຈັບບາດມັນຫັ້ນແຫຼະ. ມັນຄືວ່ານ້ອງຍັງບໍ່ ແບບວ່າຍັງບໍ່ສົດຊື່ນເນາະ ຈັກແນວໃດພີ່ນ້ອງເອີຍ. ອາທິດປາຍແລ້ວເດ້ນີ້. ອ້າຍລະນຶກວ່າມາຄືບໍ່ເຫັນໃຜ ສະມານຶກວ່າໄປໄຮ່ໄປສວນແລ້ວບໍ່ ນຶກວ່າເຊົາແລ້ວຫັ້ນນະ. ຄັນເຊົາສະບາຍກໍໄປ ນີ້ບໍ່ສະບາຍຢູ່ເຮືອນ. ແຕ່ກີ້ບໍ່ຢູ່ເຮືອນເລີຍ ໄປຫາໜໍ່ໄມ້ ໄປຫາຫຍັງກິນ. ບວກກັບເຈົ້າມີໂລກແນວອື່ນບໍ່? ປະຈຳໂຕແນວອື່ນມີບໍ່? ບໍ່ ເຂົາກວດໄປແລ້ວ ເຂົາບໍ່ມີຫຍັງ. ບໍ່ໄດ້ມີຫຍັງ ເປັນແຕ່ໂຕນີ້ໂຕດຽວເນາະ. ໂດຍ. ກໍຫຼືວ່ານ້ອງເພິ່ນຕັ້ງຈ່ອຍບໍ່? ເພາະວ່າແມ່ລາວກໍຜູ້ຈ່ອຍເດ້. ໂດຍ. ແມ່ນບໍ່? ລາວຄົນບໍ່ໄດ້ອ້ວນ ເຈົ້າບໍ່ໄດ້ອ້ວນແຕ່ໃດຢູ່ແລ້ວແມ່ນບໍ່? ແມ່ນ ພໍ່ກໍຈ່ອຍ ແມ່ກໍຈ່ອຍ. ໂອເຄ ໂອເຄ ກະລອງພັກຟື້ນເບິ່ງເນາະ ມີແຕ່ ກະໜ້າຈະພົ້ນເບິດແລ້ວຕິ ບັດນີ້ກໍໄດ້. ໜ້າຈະບໍ່ມີຫຍັງແລ້ວ ມີແຕ່ພັກຟື້ນໃຫ້ມັນເຊົາ. ລຸກ ມີແຕ່ລຸກເທົ່ານີ້ແຫຼະ. ຄ່ອຍໆຍ່າງໄປ. ໂດຍ ຄ່ອຍໆຍ່າງລຸກ ຍ່ຽວກະຍ່ຽວໃສ່ຖົງເອົາ. ຍ່ຽວໃສ່ຖົງເອົາ. ແຜໃຫຍ່ບໍ່? ປະມານນີ້ແຫຼະ ບໍ່ໄດ້ໃຫຍ່. ເຄິ່ງເລີຍບໍ່? ໂອເຄ ປາດໃກ້ໆທ້ອງນ້ອຍແຫຼະ. ກໍວ່າເຈົ້າກໍຟັງໄປ ຖ້າມັນບໍ່ດີ ມັນບໍ່ນັ້ນກໍໄປຫາໝໍອີກເດີ. ບາງທີມັນບໍ່ດີ ມັນບໍ່ເຊົາຫັ້ນນະ. ມັນຜ່າມາແລ້ວ ຄືວ່າມັນຢາກຮາກ ມັນເປັນຫຍັງເນາະ? ເກີດຈາກຫຍັງ? ກິນນ້ຳກໍຮາກ. ກິນຫຍັງກໍມີແຕ່ຮາກອອກ. ເພິ່ນເວົ້າໃຫ້ຟັງຢູ່ບໍ່? ເວົ້າ ເພິ່ນວ່າເປັນກະເພາະ. ມັນບໍ່ກ່ຽວກັບໂຕນີ້ແລ້ວສະບາດນີ້ ຊິຄ້າຍໆ ມັນຊິຄ້າຍໆນ້ອງນິວຫັ້ນນະພີ່ນ້ອງເອີຍ ທ້າວນິວຫັ້ນນະ. ໂອ້ຍ ເພິ່ນກິນຫຍັງກໍບໍ່ໄດ້ ຮາກອອກ ຮາກອອກ ອັນນັ້ນກໍໄດ້. ອັນນີ້ກໍ ນ້ອງກໍຢາກຮາກຄືກັນ ອັນນີ້ກໍໄດ້. ມັນຊິບໍ່ກ່ຽວກັບໂຕມົດລູກແລ້ວ ອ້າຍເບິ່ງນີ້ ມັນຊິກ່ຽວກັບແຜ ມັນຊິກ່ຽວກັບໂລກກະເພາະບາດນີ້ແມ່ນບໍ່? ກິນເຂົ້າບໍ່ໄດ້. ກິນແລ້ວ ກິນຢູ່ສອງບວກ ມື້ວານນີ້ບໍ່ໄດ້ກິນເລີຍ ກິນແຕ່ເຊົ້າ. ເຮົາເວົ້າກັນນີ້ແມ່ເຈົ້າໄດ້ຍິນບໍ່? ບໍ່ໄດ້ຍິນເລີຍບໍ່ນີ້? ໂດຍ. ບໍ່ໄດ້ຍິນເລີຍ? ເວົ້າແຮງປານໃດກໍບໍ່ໄດ້ຍິນ. ປ້າ ຕ້ອງເວົ້າຈຸຫູບໍ່? ຈຸຫູກໍບໍ່ຄ່ອຍໄດ້ຍິນປານໃດ ມັນໄດ້ຍິນເອງແບບນັ້ນ. ໂອ້ຍເນາະ ພີ່ນ້ອງເອີຍ ເຄີຍເຫັນລາວໄປຂາຍໜໍ່ໄມ້ໜໍ່ມັນຢູ່ບ້ານດົງຢູ່ ແມ່ລາວນີ້ ຈະເຄີຍຊື້ຊ່ອຍເລື້ອຍໆຢູ່ ບ່າວລີກໍໄດ້ ເຫັນລາວຕະຫຼອດກໍໄດ້. ບາດນີ້ລະອ້າຍຖາມໂຕນັ້ນແດ່ ໂຕຄ່າຜ່າ ຄ່າຫຍັງເບິດເທົ່າໃດລະ? ໝົດຫຼາຍເຕີບລະ. ລວມໆເບິ່ງກະປະມານເທົ່າໃດ? ປະມານເບິ່ງດູ ປະມານໃຫ້ອ້າຍເບິ່ງ ຈະເບິດປະມານເທົ່າໃດ? ຄ່າຢູ່ຄ່າກິນກໍປະມານ 10 ລ້ານນັ້ນແຫຼະ. ລວມເບິດປະມານຄ່າຢູ່ຄ່າກິນເນາະ ປະມານເບິດປະມານ 10 ລ້ານກີບ ປະມານ 15,000 ບາດ ປະມານນີ້. ແລ້ວອ້າຍໄດ້ຄຸຍກັບນ້າສາວເຈົ້າບໍ່? ປ້າບໍ່ຜູ້ນັ້ນຫະ? ເອື້ອຍບໍ່? ຜູ້ໄປນຳນະ ລາວວ່າເຈົ້າຢືມເງິນໄປ. ໂດຍ. ຢືມເພິ່ນເທົ່າໃດເກາະ? ຄືວ່າ 10 ລ້ານລາວເວົ້າບໍ່? ໂດຍ. ເອື້ອຍຜູ້ໜຶ່ງ 5 ລ້ານ ເອື້ອຍຜູ້ໜຶ່ງນີ້ 5 ລ້ານ. ຄືນເພິ່ນລະບໍ່? ເພິ່ນບອກບໍ່ຄືນກໍໄດ້ ໄວ້ກິນກ່ອນ ມື້ໜ້າດີກໍຄ່ອຍຄືນ. ບ່າວຊຽງເອົາເງິນໄປມອບໃຫ້ເຈົ້າເທົ່າໃດ? 8 ລ້ານ 2 ແສນ. 8 ລ້ານ 2 ແສນ. ໂດຍ. ຫານດີເລີຍເດ້. ລວມກັບຂອງອ້າຍກໍເປັນ 10 ລ້ານພໍດີເນາະ. ໂດຍ. ບ່າວລີໄປມອບໃຫ້ກໍ 2 ລ້ານເດ້ຕອນນັ້ນ ກໍພໍດີ ພໍດີເລີຍນະ ຄ່າຜ່າເຈົ້າແມ່ນບໍ່? ແຕ່ວ່າຄວາມໝາຍເຈົ້າຍັງບໍ່ໄດ້ຄືນໃຜບໍ່? ບໍ່. ຍັງເອົາໄວ້ນຳເຈົ້າຢູ່. ເພາະວ່າລາວຢືມເງິນນຳເອື້ອຍສອງຄົນເດ້ ຢືມຜູ້ໜຶ່ງ 5 ລ້ານ ຜູ້ໜຶ່ງ 5 ລ້ານ ເປັນ 10 ລ້ານ. ໂອເຄ ເອົາ ກະໂອເຄແລ້ວ ມີແຕ່ອ້າຍມາມື້ນີ້ກະມີທາງຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ ກໍເລີຍເອົາເງິນມາຝາກ ເພາະວ່າຊິເອົາມາໃຫ້ແຕ່ມື້ວານນີ້ແຫຼະ ແຕ່ວ່າກໍຍັງບໍ່ທັນໄດ້ມີເວລາມາ ກໍຄ່ຳກ່ອນ ພີ່ນ້ອງເນາະ. ໂອເຄ ໃຫ້ເບິ່ງຊື່ເພິ່ນກ່ອນ. ມີເງິນຂອງແມ່ ມີເງິນຂອງແມ່ ແມ່ໃຈດີຢູ່ຕ່າງປະເທດ ເພິ່ນຝາກມາ 50 ດອນ ຫຼືວ່າ 1 ລ້ານກີບ ແລ້ວກະເງິນແມ່ລິນ ເງິນຂອງແມ່ລິນກັບແມ່ກັນ ເພິ່ນວ່າ ແມ່ລິນກັບແມ່ກັນ ເພິ່ນຢູ່ຝັ່ງໄທໂຕນີ້ ເພິ່ນຝາກມາຊ່ອຍ 2,000 ບາດ. ບ່າວລີຊິລວມເງິນໃຫ້ນ້ອງຫຼ້າໄປ ຈັກຊິແມ່ນໂຕໃດບາດນີ້. 2,000 ນີ້ກະ ເບິ່ງ ອ້າຍຊິໄລ່ໃຫ້ 680 ຄູນ 2 ກະເພື່ອເພິ່ນຫັກຄ່າທຳນອກທຳນຽມອີກ ຕີເປັນລ້ານ 300,000 ຊະ ງ່າຍໆ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອເຄ. ຊິຕື່ມໃສ່ເປັນ 2 ລ້ານ ອັນນີ້ຊະ ບໍ່ເປັນຫຍັງ ອ້າຍຕື່ມໃຫ້. ດູທ່າທາງເພິ່ນເມື່ອຍ ນ້ອງເພິ່ນກໍໄດ້ ກະເບາະ ອັນນ່າ ເງິນຂອງຜູ້ໃຫຍ່ໃຈດີເພິ່ນເດີນ້ອງເດີ ເບິ່ງ ອ້າຍຊິຄ່ອຍເອົາໃຫ້. ເງິນຂອງແມ່ໃຈດີຢູ່ຕ່າງປະເທດ 50 ດອນ ແລ້ວກະເງິນຂອງແມ່ລິນກັບແມ່ກັນ 2,000 ບາດເດີ. ອ່ະ ຈະນົບມືເອົານຳເພິ່ນ. ໂດຍ ຂອບໃຈ ເປັນເງິນ ແມ່ລິນ ແມ່ຫຍັງເກາະ? ເຈົ້າຈັບກ່ອນ ຈັບກ່ອນ ໂອເຄ. ແມ່ໃຫຍ່ໃຈດີຢູ່ຕ່າງປະເທດ ແລ້ວກະແມ່ລິນກັບແມ່ກັນເດີ ເປັນສາມທ່ານ ເພິ່ນຝາກເງິນມາໃຫ້ເຈົ້າ ພໍດີເງິນ 2,350,000. ຂອບໃຈແມ່ລິນແມ່ກັນທີ່ຊ່ວຍລູກມື້ນີ້ເດີ ຂໍ ກັບແມ່ໃຈດີຢູ່ຕ່າງປະເທດ ກັບແມ່ໃຈດີຢູ່ຕ່າງປະເທດ ຂໍໃຫ້ເອື້ອຍສຸຂະພາບແຂງແຮງທຸກຄົນເດີ ທີ່ມາຊ່ວຍນ້ອງມື້ນີ້ ຂອບ ໃຈຫຼາຍໆທີ່ຊ່ວຍ. ໂດຍ. ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ຈັບທຳສິ່ງໃດ ຂໍໃຫ້ຈັບເປັນເງິນເປັນທອງ. ໂດຍ ໂດຍ. ສາທຸ. ໂອເຄ ໂອເຄ. ແລະ FC ຫຼາຍໆທັງຄົນເດີ ແມ່ໆ ປ້າໆ ລຸງໆ ທີ່ມາດູຄລິບ ທີ່ເປັນກຳລັງໃຈໃຫ້ລູກໃນມື້ນີ້. ຂອບໃຈຫຼາຍໆ. ໂດຍ. ເປັນແນວໃດ? ມັນເມື່ອຍບໍ່ ຫຼືແນວໃດ? ອ້າຍເບິ່ງເຈົ້າ. ເມື່ອຍ ຈ່ອຍແຮງ. ໂອ້ ເນາະ. ມື້ນັ້ນປັອບມາຢາມ ໄປອາບນ້ຳຢູ່ພຸ້ນ. ນ້ອງປັອບມາຢາມ. ກັບອ້າຍບຸນ. ແລ້ວຊື້ນົມໃຫ້ ຊື້ໄຂ່ໄກ່ໃຫ້. ໂດຍ. ນ້ອງປັອບກັບບ່າວບຸນມາຢາມ. ໂດຍ. ໂອເຄ ເນາະ ເພິ່ນເປັນໝູ່ກັນບໍ່ກັບເຈົ້ານະ? ເປັນໝູ່. ເພິ່ນເລົ່າໃຫ້ອ້າຍຟັງຢູ່ ນາງປັອບນະ ນະ ໝູ່ເຮົາໄດ໋ນະ ເພິ່ນ ເອົ້າ ໝູ່ ເອົາ ຈະໄດ້ລົມພັດ ໝູ່ຄືບໍ່ໄປຫາໝູ່ແດ່ວ່າຫັ້ນນະ. ດີກໍຢອກເພິ່ນຢູ່ ເພິ່ນມາຢາມແລ້ວເນາະ. ໂດຍ. ໂອເຄ ພີ່ນ້ອງເອີຍ ກະສູ້ໆເດີນ້ອງເດີ ອົດເອົາ. ກະເບິ່ງນ້ອງມັນຍັງບໍ່ລ່າເລີງ ກະໂອເຄແຫຼະ ເພາະວ່າມັນຍັງເຈັບແຜເຈັບຫຍັງຢູ່. ກະເພາະນີ້ກະ ໂອ້ ຕ້ອງຮັກສາອີກເດ້ນີ້. ເຈົ້າເປັນກ່ອນຫັ້ນບໍ່ ເປັນກະເພາະ ເປັນກ່ອນຊິໄປບໍ່? ໂດຍ ເປັນກ່ອນ. ເປັນຢູ່ແລ້ວ. ຄັນບໍ່ໄດ້ກິນເຂົ້ານີ້ມັນຂຶ້ນໂລດກະເພາະ. ອັນຕະລາຍຢູ່ເດ້ກະເພາະ ກະຊິວ່າບໍ່ ວ່າໂລກຫຼິ້ນໆ ກະບໍ່ໄດ້ແມ່ນໃດ. ມັນຮາກແລ້ວມັນມີແຕ່ນ້ຳຂຽວ. ເຈົ້າມັກກິນອາຫານລົດຈັດບໍ່? ເຜັດ ກິນເຜັດກິນຫຍັງບໍ່? ບໍ່ຄ່ອຍກິນແລ້ວ ກິນບໍ່ໄດ້ເຜັດປານໃດ. ກິນທຳມະດາເນາະ. ໂດຍ. ແຕ່ກີ້ມັກກິນເຜັດ ດຽວນີ້ບໍ່ມັກ. ບໍ່ໄດ້ໄຫ້ແລ້ວຕິ ຊຸມື້ນີ້ກໍໄດ້ ໂອເຄຢູ່ຕິ? ບໍ່ໄດ້ໄຫ້ແລ້ວ ມີແຕ່ຢາກໃຫ້ສຸຂະພາບແຂງແຮງຂຶ້ນ. ຕອນທີ່ຢາກຜ່າຕັດຫັ້ນ ມີແຕ່ຢາກໄຫ້. ຢ້ານບໍ່? ຢ້ານ. ຢ້ານ. ເພິ່ນໃສ່ຢາມຶນຢູ່ຕິ? ໃສ່ຢາມຶນ. ໃສ່ຢາມຶນຢູ່. ພໍຜ່າອອກມາແລ້ວເປັນແນວໃດ? ບໍ່ຮູ້ສຶກ. ບໍ່ຮູ້ສຶກ ແຕ່ເບິດລິດຢາພຸ້ນບັດນີ້. ເຈັບ. ໝົດຢາຍັງຈຶ່ງເຈັບ. ທໍລະມານ. ເຈັບແລ້ວເຂົາສັກຢາແລ້ວມັນດີ ບໍ່ໄດ້ເຈັບ. ສັກຢາໃສ່ອີກ. ສັກບໍ່ໃຫ້ມັນເຈັບ. ໂດຍ ໂດຍ ໂດຍ. ບັດບໍ່ໄດ້ເຈັບແລ້ວມັນຢາກຮາກອີກ. ໂດຍ. ຮາກຫັ້ນບໍ່ໄດ້ນອນເລີຍ. ມີແຕ່ແນວເນາະ. ວ່າແນວໃດ? ກິນບໍ່ໄດ້ເລີຍເຂົ້າເຈົ້າ ກິນແລ້ວກໍຮາກອອກ. ໂດຍ ມັນກິນບໍ່ແຊບເລີຍຢູ່ປາກ ແຕ່ກໍກິນ. ແຕ່ຢາກຮາກ. ກິນເຂົ້າຫຍັງເຈົ້າກິນ? ກິນເຂົ້າເຈົ້າ. ຕ້ອງກິນເຂົ້າເຈົ້າ ແລະ ອາຫານອ່ອນໆ. ກິນອາຫານເຂົ້າໜຽວເຂົາຍັງບໍ່ໄດ້ແຫຼະ ງົດກ່ອນຊຸມນະ. ເອີຍ ພີ່ນ້ອງ ແມ່ເຈົ້າກໍສຸຂະພາບດີຢູ່ບໍ່? ບໍ່ດີ ຕາລາວກໍມັນແສບ. ໄປຢາກຊື້ ໄປເຮັດວຽກມາວ່າຢາກຊື້ໃຫ້ຢາ ແຕ່ບໍ່ໄດ້ຊື້. ຕາມັນແສບຫຼາຍ ມັນຄັນ. ເຈັບຕາບໍ່? ໂດຍ. ບໍ່ເຫັນ. ເຈັບຕາ. ເຫັນຢູ່ບໍ່ເຮົານີ້? ຄັນ. ເຫັນ ແຕ່ວ່າມັນຄັນຕາ. ອໍ ຕາແດງ. ໂອ້ຍ ກະບະ ກະບະ ຄືນ້ອງເພິ່ນນີ້ພໍ່ແມ່ປະກັນນະ ພີ່ນ້ອງ. ແລ້ວລາວຢູ່ກັບແມ່ສອງຄົນຢູ່ເຮືອນນີ້ແຫຼະ. ແຕ່ນ້ອງເພິ່ນຂໍຄວາມຊ່ວຍເຫຼືອນຳບ່າວລີໄປ ຂໍຄວາມຊ່ວຍເຫຼືອນຳບ່າວລີ ນຳບ່າວຕຽງ ແລ້ວບ່າວຕຽງສົ່ງມາຫາ ແລ້ວບ່າວລີມາຫາ ມາແລ້ວກໍຖືວ່ານ້ອງເພິ່ນກໍໂຊກດີຢູ່ ໄດ້ ໄດ້ຮັບການຊ່ວຍເຫຼືອຢູ່ຈາກບ່າວຊຽງແດ່ ບ່າວລີແດ່ ຕື່ມກັນນີ້ແຫຼະ ກະໂອເຄແລ້ວ ພີ່ນ້ອງເນາະ. ເພິ່ນກໍ ໂອ້ຍ ເຮົາຢາກຮັກສາຕົວເອງໃຫ້ຫາຍໃຫ້ເຊົາວ່າຊັ້ນ ແຕ່ວ່າຕອນນີ້ກໍໄດ້ຜ່າແລ້ວ. ເບິດແລ້ວຕິ ແນວຢາກໃຫ້ຊຸມອ້າຍຊ່ອຍບັດນີ້ ບໍ່ມີແລ້ວຕິ? ຊ່ອຍແລ້ວ. ຢາກໄດ້ຫຍັງບັດນີ້? ເອົ້າ ເວົ້າກັນຕົງໆຊະ ຄັນວ່າພໍມີຊ່ອຍໄດ້. ດຽວຫາແຫຼະ. ເວົ້າໂລດ ບໍ່ຕ້ອງເກງໃຈ ເອົາຕາມໃຈເຈົ້າໂລດ ແບບວ່າ ຄັນເຈົ້າມີເງິນຫັ້ນນະລະ ເຈົ້າຊິເຮັດ ເຈົ້າຊິສ້າງຫຍັງ ເຈົ້າຊິຊື້ຫຍັງ ຄັນເງິນເຈົ້າເອງຫັ້ນນະ. ມີເງິນກໍຢາກເຮັດເຮືອນໃໝ່ ເຮືອນນີ້ມັນຢູ່ບໍ່ໄດ້ ມັນຮ້ອນ. ມັນຮ້ອນ. ໃນໃຈກໍຢາກເຮັດ ຄັນໄດ້ເງິນກໍຢາກເຮັດເຮືອນປູນ. ຢາກເຮັດເຮືອນ ເຮັດຊີມັງ. ຢາກເຮັດເຮືອນປູນ. ເຮືອນຊີມັງ. ເຮືອນຊີມັງ ປູນ ຊີມັງ. ແລ້ວຢາກເຮັດຫ້ອງນ້ຳ ເຮັດຫຼາຍຢ່າງ ຢາກໃຫ້ແມ່ສະບາຍ. ໄປເຮັດວຽກ ເຮັດນ້ຳ ເຮັດຫຍັງໃຫ້ແມ່ ຢູ່ໃນເຮືອນນີ້. ແຕ່ມາເຈີບໍ່ສະບາຍອີກ. ມີແຕ່ຢາກໃຫ້ແຫຼະ ນ້ອງເພິ່ນກໍໄດ້ ຢາກເຂົ້ານ້ຳ ເຂົ້າຫ້ອງນ້ຳຫ້ອງໃນໃຫ້ແມ່ ເຮັດໃຫ້ແມ່ສະບາຍ. ໂດຍ. ເພາະວ່າຕອນນີ້ເຈົ້າກໍເຮັດໜັກບໍ່ໄດ້ແລ້ວເດ້ນີ້ເນາະ ຜ່າຕັດນີ້ ພີ່ນ້ອງເອີຍ ກໍມີແຕ່ຜູ້ຍິງ ປະເດັນວ່າຊິເຮັດໜັກບໍ່ໄດ້ແລ້ວ ຍົກຂອງໜັກ ແບກຂອງໜັກບໍ່ ຍ່າງໄກ ແລ່ນອີ່ຫຍັງຕ່າງໆນີ້ຍາກແລ້ວ ລຳບາກສົມຄວນ ເພາະວ່າເປັນຊີ້ແຫຼະ ຄືຮູ້ຫັ້ນແຫຼະພີ່ນ້ອງ ຜ່າຕັດມາແລ້ວ ເຮັດຫຍັງຫຼາຍບໍ່ໄດ້. ຫົວໜ້າມາເຮັດວຽກຢູ່ວັນຈັນ ໂທເວົ້າຕະຫຼອດໃຫ້ໄປ ແຕ່ນ້ອງເວົ້ານ້ອງໄປບໍ່ໄດ້ແລ້ວ. ຢູ່ວຽງຈັນບໍ່? ແມ່ນ. ເພິ່ນໂທໃຫ້ໄປ ໃຫ້ໄປ ແຕ່ເຈົ້າວ່າໄປບໍ່ໄດ້ແລ້ວ. ໂດຍ. ອົດທົນເອົາກ່ອນເດີນ້ອງເດີ ສູ້ໆ ສູ້ຊົນໄປ. ໂດຍ. ເຮັດແນວໃດ ຈົນແຜມັນຫາຍພຸ້ນແຫຼະ. ກະຊິໄປຢູ່ບໍ່ ຄັນມັນເຊົາມັນຫາຍບັດນີ້? ໄປ ແຕ່ເອື້ອຍບໍ່ໃຫ້ໄປໄກແລ້ວ. ຢູ່ແຖວບ້ານນີ້ບໍ່? ບໍ່ໃຫ້ໄປໄກ ຢ້ານມັນບໍ່ສະບາຍ ມັນຍາກຢູ່ໄກ. ກໍໃຊ້ເງິນຂອງຊຸມອ້າຍໃຫ້ນີ້ແຫຼະກ່ອນເດີ. ໂດຍ. ປະຢັດໃຊ້ປະຢັດຈ່າຍ ເຂົ້ານ້ຳກໍຍັງຢູ່ຕິ ເຂົ້າສານອາຫານແຫ້ງ. ເຂົ້າກໍເຫຼືອແຕ່ສາມເປົານີ້ແຫຼະ ນັ້ນກໍເອື້ອຍເອົາມາໃຫ້. ເຂົ້າສານ. ເຂົ້າກໍບໍ່ມີ. ທີ່ແລ້ວມັນເປັນ ກໍຍັງໂຊກດີໄດ໋ ມີຜູ້ຊ່ອຍເຈົ້າຢູ່. ໂດຍ. ໂອເຄແລ້ວ. ຍັງໄຄເທົ່າວ່າມັນບໍ່ໄດ້ໃຊ້ເງິນເຈົ້າເອງຫັ້ນນະ ພີ່ນ້ອງເອີຍ. ມີຜູ້ໃຫຍ່ຊ່ອຍນຳບ່າວຊຽງ ນຳບ່າວລີແດ່ ຕື່ມກັນຫາກໍ 11 12 ລ້ານແລ້ວເດ້ ກໍໂອເຄແລ້ວ. ເງິນຕົວເອງບໍ່ພໍ ບໍ່ມີຊ້ຳ. ລາວກໍຢືມເງິນເຂົາເຈົ້າໄປຫັ້ນນະ. ຄັນເຈົ້າມີພໍນັ້ນກໍຄືນເຂົາເຈົ້າກ່ອນກໍໄດ້. ຢ້ານມັນເປັນໜີ້ເປັນສິນກະ ນີ້ກໍ 2 ລ້ານປາຍແລ້ວເດ້ ພໍໄດ້ໃຊ້ກັບແມ່ກ່ອນ. ເຮັດແນວໃດ? ພັດລົມກໍຊື້ໃໝ່ບໍ່ຫະ? ຊື້ໃໝ່. ພັດລົມກໍບໍ່ມີ. ອັນເຮືອນນ້ອງຫຼ້າເພິ່ນກະປ່ອງຢ້ຽມກໍບໍ່ໄດ້ມີເດ້ພີ່ນ້ອງ ບານປະຕູນະ ມີແຕ່ອຸ້ງປຸ້ງປຶ້ງຢູ່ຊື່ໆ. ຄັນນ້ອງສະບາຍ ນ້ອງເຮັດລະບຽບນີ້ ແມ່ເຮັດຈັກແນວໃດ? ເຮັດຫຍັງເກາະ? ຄັນນ້ອງບໍ່ເຈັບບໍ່ໄຂ້ ນ້ອງເຮັດສະອາດໝົດ. ອໍ ເຮັດເຮືອນ ວຽກເຮືອນນີ້ບໍ່? ໂດຍ. ຢ່າແຫຼະ ບໍ່ເປັນຫຍັງ. ເປັນຄົນສະອາດສະອ້ານນະ ເບິ່ງຊົງນີ້. ບໍລີຂຶ້ນ ຢູ່ໃສກໍຄືກັນ ນ້ອງມັກຄວາມສະອາດ. ດີແລ້ວ ດີແລ້ວ. ວ່າມາມື້ແລກເຮືອນນ້ອງເພິ່ນສະອາດສະອ້ານ ແຕ່ມາວັນນີ້ແລ້ວກໍເຈັບປ່ວຍ ແລ້ວກໍຢ່າແລ້ວ ຢ່າໄປຫ່ວງນຳມັນຕອນນີ້ ບໍ່ມີບັນຫາດອກ. ລົດເຈົ້າກໍບໍ່ໄດ້ມີບໍ່? ລົດຈັກລົດເບີກໍບໍ່ໄດ້ມີແມ່ນບໍ່? ບໍ່. ບາບກໍບໍ່. ເຮັດວຽກວ່າຊິຊື້ລົດກ່ອນ ແຕ່ບໍ່ສະບາຍ ຫຼານບອກບໍ່ຊື້ກໍໄດ້ນະ ເບິ່ງຕົວເອງກ່ອນແບບນັ້ນ. ແຕ່ກີ້ວ່າຊິຊື້ລົດກ່ອນ. ແມ່ນ ຢາກຊື້ລົດອີກ. ແຕ່ ບັດນີ້ບໍ່ໄດ້ແລ້ວບັດນີ້ ບໍ່ໄດ້ ໄປຜ່າຕັດແລ້ວເດ້ ກໍໝົດເລີຍ. ຄິດວ່າຈະເກັບເງິນຊື້ລົດກ່ອນ. ຈັກລ້ານລົດ? ຊື້ລົດທຳມະດາປະມານ 5-6 ລ້ານ ລົດອີ່ຫ້າງ. ລົດມືສອງ ໄປໄຮ່. ພໍໄດ້ໄປໄຮ່. ໂດຍ. ໂອເຄ ໄປແນວນັ້ນເດີນ້ອງເດີ. ກະຢູ່ດີມີແຮງ ອ້າຍກະພາໄປວຽກທາງອື່ນຕໍ່ກ່ອນເດີ. ໂດຍ. ພັກຜ່ອນກະດີແລ້ວ ເຊົາໄວໆ ອົດເອົາ ກະ ໂດຍ ໂລກກະເພາະອີ່ຫຍັງເຈົ້າກະເບິ່ງເອົາຫັ້ນແຫຼະ ກະອາຫານການກິນຕ້ອງຄະລຳຢ່າງເຄັ່ງຄັດໜ້ອຍໜຶ່ງ. ເອົາ ຢູ່ດີມີແຮງເດີ ໄປແລ້ວ. ໂດຍ. ບໍ່ຮູ້ຊິວ່າເດີ ອ້າຍກະໄດ້ ສະບາຍດີ ສູ້ໆ ແຄ່ນັ້ນແຫຼະ. ໂດຍ. ເດີແມ່ເດີ. ຂໍໃຫ້ອ້າຍສຸຂະພາບແຂງແຮງເດີ. ໂດຍ. ຂໍໃຫ້ອ້າຍມີຄວາມສຸກຫຼາຍໆ. ຂໍໃຫ້ ໂດຍ ອ້າຍສຸຂະພາບແຂງແຮງ ຂໍໃຫ້ອ້າຍລ່ຳລວຍ ລ່ຳລວຍ ຂໍໃຫ້ອ້າຍຈັບທຳສິ່ງໃດ ຂໍໃຫ້ອ້າຍຈັບເປັນເງິນເປັນທອງ. ສາທຸເດີ ຂອບໃຈຫຼາຍໆ. ໂອເຄ ໂດຍ ໄປກ່ອນ ບ່າວລີກະໄດ້ ຢູ່ດີມີແຮງ ຝາກນ້ອງເພິ່ນແດ່. ມີແຕ່ຈົບຄລິບໄວ້ພຽງສ່ຳນີ້ເລີຍ ເອົາເງິນມາມອບໃຫ້ ໄປແລ້ວພີ່ນ້ອງ ເຮົາໄປວຽກທາງອື່ນກ່ອນ. ໂດຍ.